ສ່ຫີນ. ເອົາໃສ່ກ້ອນຫີນໃຫ້ມັນໜັກ. ເອີ ໃຫ້ມັນໜັກ. ອໍ ໂດຍໆ ກ່ຽວແບບນັ້ນ. ເອີ ມັນມີຊາຍເດ້ຢູ່ນະ. ໂດຍໆ ປາເຂົ້າໄປແລ້ວປາດີ້ນ ມັນດີ້ນຊີ້ນະ ມັນຕຳ. ເອີ ມັນຕຳແລ້ວ ມັນລັ່ນ ມັນກະໜີບໄວ້. ປາຄໍ່ ປາກົດຖືກ ປາກົດເນາະ ປາ ປາສູດ ປາກົດ ປາສູດ ປາ ປາຫຍັງກະຖືກ ປາໃນກະຖືກ. ເອີ ອໍ ເວລາມັນຖືກກະຄືນີ້ເນາະ ມັນລັ່ນລົງມາ ແລ້ວກະມັນຕິດຢູ່ຫັ້ນ. ໜ້າໃດແບບວ່າມັນຖືກຫຼາຍ ພໍ່ ໜ້າໃດແບບວ່າເຮົາໃສ່ແລ້ວມັນຖືກຫຼາຍ ສ່ວນຫຼາຍຫັ້ນນະ ໜ້າຝົນນີ້ບໍ່ ຫຼືວ່າໜ້າແລ້ງ? ຍາມເດືອນ 5 ເດືອນ 4 ເດືອນ 5 ອໍ ເດືອນ 4 ເດືອນ 5 ນີ້ຄືເຮົາລົງໄປໃສ່ນ້ຳວັງນ້ຳເລິກນີ້ເນາະພໍ່ເນາະ. ສົມມຸດແຄມນ້ຳນີ້ເຫັນ ໂດຍ ຂຸດເອົາ ຂຸດໃນນ້ຳ ປ້ອນໃສ່ເລີຍ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ເນາະ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເນາະ. ເປີດຄລິບມາມື້ນີ້ກະຢູ່ບ້ານເຮືອນຊານອີຫຼ້າບຸດເນາະພີ່ເນາະ ຢູ່ບ້ານແກ້ງທອງ ເມືອງເຊໂປນ ແຂວງສະຫວັນນະເຂດ. ພໍດີວ່າມື້ກີ້ນີ້ ແວະເຂົ້າໄປຫາທາງນ້ອງຫົວ ເລື່ອງນັ້ນແຫຼະ ເຂົ້າຟືນເຂົ້າໄຟຫັ້ນແຫຼະເນາະພີ່ເນາະ. ທາງລຸງກະມື້ນັ້ນໄດ້ຈ່າຍເງິນຈ່າຍທອງໃຫ້ທາງອ້າຍຊ່າງເພິ່ນ ຊ່າງເຂົ້າໄຟເຮົາ ແລ້ວລຸງບອກວ່າໃຫ້ເຂົ້າໄຟສີ່ດອກ ຫ້ອງນ້ຳໜຶ່ງ ເຮືອນຄົວກະດອກໜຶ່ງ ແລ້ວກະເຮືອນທາງເທິງດອກໜຶ່ງ ຂ້າງລ່າງດອກໜຶ່ງເນາະພີ່ເນາະ. ໃຫ້ເພິ່ນເດີນສາຍໃຫ້ໃໝ່ ແຕ່ວ່າມາແລ້ວບັດທາງຊ່າງໄຟເພິ່ນກະເອົາເຂົ້າໃຫ້ແຕ່ອັນຫຼອກເທິງຫຼອກລຸ່ມ ເດີນສາຍໃໝ່ໃຫ້ ສາຍເກົ່າເອົາໃສ່ເຮືອນຄົວກັບຫ້ອງນ້ຳບໍ ພີ່ນ້ອງເອີຍເນາະ. ໂອ້ ຊິປ່ຽນໃຫ້ລູກໃຫ້ຫຼານເພິ່ນກະບໍ່ປ່ຽນ ເພິ່ນກະໄດ້ ປ່ຽນແລ້ວກະແລ້ວ ບໍ່ແມ່ນຫຍັງດອກ ມັນຕໍ່ຫຼາຍອັນນະພີ່ນ້ອງ. ລຸງກະໄດ້ເວົ້າກັນໄວ້ວ່າໃຫ້ເຂົ້າສີ່ດອກ ເດີນເສັ້ນໃໝ່ ສາຍໃໝ່ເບິດກະໄດ້ດອກ ທີ່ຈິງນະ ແຕ່ວ່າກະລຸງບໍ່ໄດ້ຢູ່ ກະເຮັດຈັ່ງໃດຊັ້ນນະ ມັນຜ່ານໄປແລ້ວເນາະພີ່ເນາະ. ຄືນ້ອງໆເພິ່ນກະບອກແລ້ວ ແຕ່ວ່າເພິ່ນບອກວ່າເອົາສາຍເກົ່າກະໄດ້ ມັນຍັງແໜ້ນຍັງໜາຢູ່ ເພິ່ນຊັ້ນວ່າຍັງແຂງແຮງຢູ່. ແຕ່ວ່າລຸງເຫັນມັນຕໍ່ຫຼາຍເລີຍ ລຸງຢາກຕິແດ່ໜ້ອຍໜຶ່ງເນາະພີ່ນ້ອງ ເພາະເຮົາກະຈ່າຍເງິນໄປ ໂອ້ ແພງນະພີ່ນ້ອງເອີຍ ເກືອບ 10,000 ບາດເນາະ ກະຄືປະມານ 9,000 ບາດ ກະຖືວ່າແພງຢູ່ເນາະ. ເຮົາກະຢາກໄດ້ມັນຈົບມັນດີໃຫ້ນ້ອງເພິ່ນຫັ້ນແຫຼະ ແຕ່ວ່າມື້ເພິ່ນນັ້ນວ່າມາເຂົ້າຫັ້ນ ລຸງໄປບໍ່ໄດ້ຢູ່ຊ້ຳ ລຸງຢູ່ບ້ານເນາະ ວັນອາທິດທີ່ຜ່ານມານີ້ແຫຼະ. ທາງນ້ອງຈັນ ແລ້ວກະນ້ອງອັນວ່າຫົວ ເພິ່ນໂທໄປບອກລຸງຢູ່ວ່າເພິ່ນຊິມາເຂົ້າໄຟ ແຕ່ວ່າລຸງກະບອກໃຫ້ເພິ່ນມາເຂົ້າເລີຍ ລຸງວ່າເນາະ. ແລ້ວກະເລີຍມາເຫັນແລ້ວກະຖາມວ່າໄດ້ບໍ່ ກະໄດ້ຢູ່ ແຕ່ວ່າມັນກະບໍ່ຄ່ອຍໂອເຄນະ ມັນບໍ່ແມ່ນສາຍໃໝ່ເບິດເນາະ. ອັນໜຶ່ງເຂົ້າເຮືອນຄົວນ້ອງກະປ່ຽນສາຍໃໝ່ໃຫ້ເຮົາກະບໍ່ວ່າດອກ ມັນກະບໍ່ໄດ້ຍາວຫັ້ນນະພີ່ນ້ອງ ປະມານ 3 ແມັດ 4 ແມັດຫັ້ນນະ. ແລ້ວກະທາງລົງຂ້າງລ່າງກະປະມານແມັດປາຍ ກະໜ້າຈະປ່ຽນໃຫ້ລູກໃຫ້ຫຼານໄປເລີຍເນາະ. ເຮົາເຂົ້າໃໝ່ ເຮົາກະຢາກໄດ້ຂອງໃໝ່ເບິດຫັ້ນແຫຼະ ແຕ່ວ່າເພິ່ນໃຫ້ໃຊ້ຂອງເກົ່າກະໄດ້ ບໍ່ຊັ້ນສາຍໄຟຫັ້ນນະ. ແຕ່ກະແມ່ນຢູ່ດອກໄດ້ນະ ແຕ່ວ່າມັນກະບໍ່ຄັກໃນໃຈຫັ້ນແຫຼະ ມັນບໍ່ຄືຕົກລົງກັນໄວ້ເນາະເພິ່ນເນາະ. ເຮົາກະຢາກໃຫ້ເພິ່ນເດີນໃໝ່ເບິດ ແຕ່ທັງນີ້ທັງນັ້ນກະບໍ່ເປັນຫຍັງ ກະຄືເຮົາບອກເພິ່ນໄປແຫຼະ ແຕ່ວ່າເພິ່ນບໍ່ປ່ຽນໃຫ້ເນາະເພິ່ນເນາະ. ມີແຕ່ວ່າເທື່ອໜ້າເທື່ອໃນກະຢາກໃຫ້ເພິ່ນເຮັດໃຫ້ມັນດີແດ່ຫັ້ນນະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມາຢ້ຽມມາຢາມ ພໍມື້ກີ້ແວະເຮືອນນ້ອງຫົວ ຊື້ຕຳມາກິນ ບໍ່ເຫັນໜ້ານ້ອງບຸດ ກະເລີຍນຶກວ່ານ້ອງເພິ່ນໄປໃສເນາະພີ່ນ້ອງ. ພໍດີວ່າມາມື້ກີ້ນີ້ ເຫັນພໍ່ເພິ່ນໄດ້ສັດປ່າ ຫຼືວ່າໝູປ່າແຫຼະເນາະພີ່ນ້ອງ ມັນຖືກແຮ້ວວ່າຊັ້ນວ່າ. ໂອ້ ອັນນີ້ກະຖືວ່າຊ່ອຍຊີວິດນ້ອງໆໄປຫຼາຍເຕີບເດ້ພີ່ນ້ອງເອີຍ. ເພາະວ່າຫຍັງເນາະພີ່ນ້ອງ ເພາະວ່າເພິ່ນໄດ້ມາເພິ່ນກະເອົາໄປຂາຍ ເພື່ອວ່າຊິມາຊື້ເຂົ້າຊື້ນ້ຳ ຊື້ແນວຢູ່ຂອງກິນໃຫ້ນ້ອງເນາະ. ວຸດ ນ້ອງສາວຂອງນ້ອງວຸດຫັ້ນແຫຼະ ຄອບຄົວນ້ອງເພິ່ນຫັ້ນແຫຼະ ກໍຖືວ່າເພິ່ນຜ່ານໃຫ້ຢູ່ໄດ໋ນີ້ເນາະ ໄດ້ໝູປ່າວ່າຊັ້ນວ່າ ເອົາໄປຂາຍເປັນກິໂລ ກໍກິໂລໜຶ່ງກໍປະມານ 100 ກວ່າບາດ ໂລລະ 100,000 ກີບ 100 ກວ່າບາດ ຖືວ່າໄດ້ຈັກ 20-30 ໂລນີ້ກໍຊິໄດ້ເງິນຢູ່ ໂອ້ ຫຼາຍພັນເຕີບຢູ່ເນາະພີ່ເນາະ ກໍຊິໄປຊື້ເຂົ້າຊື້ນ້ຳກໍໄດ້ເປັນສອບສອງສອບຫັ້ນແຫຼະ ກໍຖືວ່າເປັນສິ່ງທີ່ດີໃນຄອບຄົວເຮືອນເພິ່ນເນາະພີ່ເນາະ. ເຮັດຈັ່ງໃດລະ ຄົນເຮົາມັນວິທີຫາຢູ່ຫາກິນ ຢູ່ທາງນີ້ກໍວິຖີບ້ານໆ ກໍບໍ່ຢາກໃຫ້ພີ່ນ້ອງດຣາມາວ່າ ເອີ ຄືໄປຫາສັດປົງສັດປ່າມາຂາຍນີ້ນັ້ນ ບໍ່ຢາກໃຫ້ເວົ້າກັນເນາະພີ່ເນາະ ເພາະວ່າຄົນເຮົາມັນ ສະຖາບັນຄອບຄົວນີ້ມັນແຕກຕ່າງກັນ ບາງຄົນມີຢູ່ມີກິນກໍບໍ່ຢາກໄປບຽດບຽນຫຍັງ ແຕ່ບາງຄົນເຮົາຕ້ອງດີ້ນລົນ ເຮົາຕ້ອງເອົາຊີວິດລອດ ເຮົາກໍຕ້ອງໄປຫາຢູ່ຫາກິນ ເປັນເລື່ອງປົກກະຕິ. ໄລ່ນີ້ຖືວ່າໂຊກດີໄດ້ແຫຼະພີ່ນ້ອງເອີຍ. ເອົາ ມື້ນີ້ກໍທຳທ່າຊຸ່ມຟ້າຊຸ່ມຝົນເດີພີ່ນ້ອງ ໂອ້ຍ ຝົນຊິຕົກມື້ນີ້ກໍໄດ້ ມືດແຕ່ເຊົ້າພຸ້ນ ຍັງບໍ່ທັນໄດ້ວະໄດ້ວາຍເລີຍ ຈັກຊິລົງມາຍາມໃດບຸນີ້ ຝົນກໍໄດ້ເນາະ. ໄປພີ່ນ້ອງເອີຍ ຄືມິດສະໝອຍຢູ່ລະບາດທີນີ້ ທາງອີ່ຫຼ້າເພິ່ນ ເຮືອນນ້ອງກັນເນາະພີ່ນ້ອງເນາະ ຜຸພັງຫັກເບິດລະ ຄືຢູ່ໄປຕາມມີຕາມເກີດ ເພາະວ່າມັນຊັກໜ້າບໍ່ເຖິງຫຼັງເນາະພີ່ນ້ອງເນາະ ຊິສ້ອມແຊມເຮືອນໃໝ່ກໍເຂົ້າກິນກໍບໍ່ມີ ເຂົ້ານ້ຳຈ້ຳປາກໍຂາດໆເຂີນໆ. ໂອ້ຍ ນັ່ງຫຼັງຕູ້ເຢັນຫ້າງຢູ່ເນາະ. ໂອ້ ອັນນີ້ບໍ່ບຸດ ອັນທີ່ວ່າພໍ່ເຈົ້າໄດ້ມາລູກ? ໂອ້ ໂດຍ ໂດຍ ໃຫ້ໂທໃຫ້ເພິ່ນມາເອົາບໍ່? ໂທແຫຼະ. ໂດຍ ສະບາຍດີ. ຄືເພິ່ນເອົາຊິງເພິ່ນມາເອງໄດ້ບໍ່ລະ? ແຕ່ກະ ໂດຍ ມາຕິດຢູ່ນີ້ເລີຍ. ໂດຍ ອັນນີ້ເຄີຍເຫັນເລື້ອຍບໍ່ລະ ຕັ້ງແຕ່ເຈົ້າໃຫຍ່ມາ? ເຄີຍ. ອັນນີ້ມັນເຄີຍຖືກແຮ້ວພໍ່ເຈົ້າເລື້ອຍເນາະ? ໂດຍ. ອໍ ແມ່ນຫຍັງຊະນາງ? ອັນນັ້ນ ດຽວລຸງຂໍຢາກຖາມ ອັນວ່າອັນເປັນກະລຸມອັນນັ້ນນະ ອັນນະ. ເຂົາ ໂດຍ ບັນຊວນ ແມ່ບັນຊວນ ສະບາຍດີເດີ. ອັນນັ້ນຄືຫຍັງນາງ? ເຂົາຕອງຢູ່ໃນນ້ຳຫ້ວຍ ຖືກປາ. ອໍ ແນວດັກປາ. ໂດຍ. ແນວດັກປາ ດັກປາ ເຮົາໃສ່ໄວ້ໃນຫ້ວຍ ປາເຂົ້າໄປແລ້ວມັນກໍຕິດຢູ່ຫັ້ນ. ໂດຍ. ໃຊ່ ເອົາອອກມາເບິ່ງດູຫາ ເພິ່ນໃສ່ແບບໃດ ເອົາອອກມາເບິ່ງດູຫາ. ໝາຍຄວາມວ່າເຮືອນນາຍພານໂຕນີ້ ພໍ່ເຈົ້ານີ້ເປັນນາຍພານໂຕນີ້ເນາະນາງ. ໃສ່ ເອົາມາເບິ່ງດູຫາ ມັນແບບໃດ ມັນແບບໃດ. ອັນນີ້ແມ່ນຫຍັງແມ່ຕູ້? ແມ່ນຫຍັງ ເພິ່ນເອີ້ນຫຍັງ? ຈັນບໍ່ນາງ? ໂອ້ ໂດຍ ໂດຍ ວິທີໃສ່ ໃສ່ແບບໃດບຸ ໂຕໃສ່ເປັນບໍ່ນາງ? ແບບນີ້ເຂົາໃສ່ ສາທິດເບິ່ງດູ ສາທິດເບິ່ງດູ. ເດ້ ທາງພີ້ ທາງພີ້ ລິມມັນນະ ທາງນີ້. ເອົາ ເຮັດແບບໃດ ເອົາ ບາດນີ້ ເອົາ ເອີ ແມ່ນບໍ່ເຮີ້ຍ? ເອົາໃຫ້ແນ່ໄດ໋. ຮະ? ບໍ່ຮູ້ໃສ່ ບໍ່ຮູ້ຈັກໃສ່. ໂດຍ ບໍ່ເຄີຍ. ເອົາ ເຈົ້າບໍ່ເຄີຍເຫັນພໍ່ເຈົ້າໃສ່ຈັກເທື່ອບໍ່ຊະ? ໂດຍ. ບໍ່ຮູ້ໃສ່. ລູກນາຍພານຢູ່ແຕ່ວ່າ ລູກນາຍພານຢູ່ແຕ່ວ່າບໍ່ເຄີຍໃສ່ແຫຼະ ເຮັດບໍ່ເປັນ. ໂດຍ. ໂດຍ ໂດຍ ສ່ວນຫຼາຍປາຫຍັງນາງມັນເຂົ້ານີ້ລູກ? ເຂົ້າ. ປາຫຍັງສ່ວນຫຼາຍ? ປາຄໍ ແລະ ປາດຸກ. ປາຄໍ ປາດຸກ ອີ່ຫຍັງຊີ້ເນາະ. ໂດຍ. ເພິ່ນໃສ່ຍາມແລ້ງບໍ່ ຫຼືວ່າໃສ່ຍາມຝົນນີ້ລະ? ຍາມແລ້ງ. ໃສ່ຍາມແລ້ງ. ໂດຍ. ຂຸດແລ້ວກໍໃສ່. ຕ້ອງຂຸດອີກ? ໂດຍ. ຂຸດດິນນີ້ບໍ່? ໂດຍ. ຂຸດເປັນໂຮງແລ້ວກໍໃສ່. ໃສ່ກົບໃສ່ຫຍັງຊິໄດ້ບໍ່? ໃສ່ກົບບໍ່ໄດ້ ໄດ້ແຕ່ຖືກແຕ່ປາຢ່າງດຽວ. ໂດຍ. ເວລາມັນເຂົ້າກໍໄດ້ຢູ່. ຄັນເຂົ້ານີ້ຄືອັນນີ້ມັນຕົກລົງໄປ. ໂດຍ. ແລ້ວມັນກໍປິດທາງມັນອອກບາດນີ້ນະ. ໂດຍ. ປາບໍ່ອອກ. ອັນນີ້ຄື ປັນກະຕຸກນ້ຳເນາະພີ່ນ້ອງເນາະ ຫຼືວ່າກະຕຸກນ້ຳ ກະຕຸກ 20 ລິດຫັ້ນແຫຼະ. ເຮັດບໍ່ເປັນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເປີດອັນ ປີ້ນມັນຂຶ້ນມາຢູ່ຫັ້ນນະ ປີ້ນຂຶ້ນມາດູ ມັນທາງໃນມັນມີຫຍັງລູກ? ມັນບໍ່ມີຫຍັງ. ໃສ່ ດຶງຂຶ້ນມາດູຫາ ດຶງຂຶ້ນມາເບິ່ງ. ອໍ ມັນເຂົ້າໄປໄດ້ ຄັນສົມມຸດວ່າມັນຕຳເຊືອກເອັນນັ້ນເນາະ. ໂດຍ. ມັນເຂົ້າຕຳເຊືອກເອັນນີ້ ມັນກະລັ່ນບາດນີ້ນະ. ອັນນີ້ກະຕົກລົງໄປ. ເພິ່ນໜ້າຈະມາຂັດກັບໂຕນີ້ແຫຼະ ນີ້ໆ ນາງ ເພິ່ນໜ້າຈະມາຂັດກັບໂຕນີ້ແຫຼະ ຄິດວ່ານະ. ດຶງໂຕນີ້ລົງໄປຊີ້ນະ ແມ່ນບໍ່ວະ? ທາງນ້ຳນີ້ບໍ່ຄ່ອຍເກັ່ງປານໃດ ພີ່ນ້ອງເອີຍ ລຸງກໍໄດ້. ໜ້າຈະແບບນັ້ນແຫຼະ. ແບບນີ້ບໍ່? ຈັ່ງວ່າເຮີ້ຍ. ມັນບໍ່ມີໝ່ອງໃສ່ ມັນບໍ່ມີໝ່ອງໃສ່ ມັນເຂົາບໍ່ໃສ່. ດົນແລ້ວເພິ່ນບໍ່ໄດ້ໃສ່ ເພິ່ນບໍ່ໄດ້ເອົາລົງໄປໃສ່ປາເນາະ. ໂດຍ. ອັນນີ້ນີ້ ອັນທາງອາຍະນີ້ເປັນໃຜນະ ປ້າບໍ່? ບໍ່ ລຸງ. ຮະ? ຍ່າ. ໂດຍ ຍ່າ. ແມ່ຂອງພໍ່ເຈົ້າບໍ່? ໂດຍ. ອໍ ອັນນີ້ເປັນເຖົ້າແມ່. ໂດຍ. ເມື່ອກີ້ພໍ່ເຈົ້ານີ້ເປັນລູກສາວ ລູກຊາຍລາວ. ໂດຍ. ອໍ ໂດຍ ໂດຍ ໂດຍ. ໝາຍຄວາມວ່າ ອັນລາວຢູ່ເຮືອນຫຼັງນີ້ບໍ່? ຫຼັງນ້ອຍ ໆ ຫຼັງກະຕຸບພຸ້ນ. ໂດຍ. ເອົ້າ ແມ່ຕູ້ລາວຄືບໍ່ມາຢູ່ຫຼັງນີ້ຊະ? ລາວບໍ່ຢາກຢູ່. ໄປກັບຜູ້ນີ້ບໍ່ ເພິ່ນໄດ້ນະ? ບໍ່ແມ່ນ. ອັນນີ້ໃຜຊະ? ນ້ອງ. ນ້ອງ. ໂດຍ. ນ້ອງເຈົ້າອີກຄົນ ຄົນໃດຊິໄປໄດ້ໝູ່ກັບພໍ່ເຈົ້າຊະ? ສອງຄົນຜູ້ຊາຍ. ອໍ ບໍ່ໄດ້ເຂົ້າໂຮງຮຽນບໍ່ຊັ້ນ? ບໍ່. ມີແຕ່ຜູ້ນ້ອຍໆນີ້ແຫຼະເຂົ້າ. ມີແຕ່ຜູ້ນີ້ຜູ້ດຽວເຂົ້າ. ໂດຍ. ໂອ້ ໂດຍ ໂດຍ. ພໍ່ ອັນນີ້ນີ້ວິທີໃສ່ແບບໃດນີ້? ນີ້ເດ້ ໂອ້ຍ ເນາະ ຄົນເຄີຍໃສ່ແບບນີ້ນີ້. ໂດຍ ສະບາຍດີເດີພໍ່ເດີ. ໃສ່ກ້ອນຫີນ. ຮະ? ໃສ່ຫີນ. ເອົາໃສ່ກ້ອນຫີນໃຫ້ມັນໜັກ. ເອີ ໃຫ້ມັນໜັກ. ອໍ ໂດຍ ໂດຍ ກ່ຽວແບບນັ້ນ. ມັນໄມ່ຊາຍເດ້ນີ້ນະ. ໂດຍ ໂດຍ ໂດຍ. ປາເຂົ້າໄປແລ້ວປາດີ້ນ ມັນດີ້ນຊີ້ນະ ມັນຕຳ. ເອີ ມັນຕຳແລ້ວ ມັນລັ່ນ ມັນກະໜີບໄວ້. ປາຄໍ່ ປາກົດຖືກ ປາກົດເນາະ ປາ ປາສູດ ປາກົດ ປາສູດ ປາ ປາຫຍັງກະຖືກ ປາໃນກະຖືກ. ເອີ ອໍ ເວລາມັນຖືກກະຄືນີ້ເນາະ ມັນລັ່ນລົງມາ ແລ້ວກະໄປຕິດຢູ່ຫັ້ນ. ໜ້າໃດແບບວ່າມັນຖືກຫຼາຍພໍ່? ໜ້າໃດແບບວ່າເຮົາໃສ່ແລ້ວມັນຖືກຫຼາຍ ສ່ວນຫຼາຍຫັ້ນນະ? ໜ້າຝົນນີ້ບໍ່ ຫຼືວ່າໜ້າແລ້ງ? ຍາມເດືອນ 5 ເດືອນ 4 ເດືອນ 5. ອໍ ເດືອນ 4 ເດືອນ 5 ນີ້ຄືເຮົາລົງໄປໃສ່ນ້ຳວັງນ້ຳເລິກນີ້ເນາະພໍ່ເນາະ. ສົມມຸດແຄມນ້ຳນີ້ເຫັນ. ໂດຍ. ຂຸດເອົາ ຂຸດໃນນ້ຳ ປ້ອນໃສ່ເລີຍ. ໂດຍ. ເອົາ ບໍ່ແມ່ນໃສ່ໃນວັງນ້ຳບໍ່? ບໍ່ແມ່ນ. ເອີ ເອົາມັນນັ້ນໃສ່ ແລ້ວມັນບືນເຂົ້າມາຊື່ໆ. ເຈົ້າ ບາດມັນໄຂ່ ມັນຮັກສາຢູ່ຫັ້ນນະ ມັນເຂົ້າອັນນີ້. ໂອ້ ມັນຊິເຂົ້າມາໄຂ່ຫັ້ນ. ອໍ ຕາມຍາມນັ້ນຄືປາມັນເລີ່ມໄຂ່ເນາະ. ໂດຍ ໂດຍ. ຍາມມັນໄຂ່ແລ້ວຖືກ. ຄັນຍາມນີ້ມັນບໍ່ຖືກບໍ່ພໍ່? ບໍ່ຖືກ ຖ້ວມໝົດນະ. ອໍ ບັດໃສ່ໄດ້ໃສ່ເຄິ່ງໜຶ່ງ ຄາວນີ້ໃຫ້ຖ້ວມ. ໂດຍ ໂດຍ. ອໍ ຄັນເວລາໃສ່ນະ ໃສ່ເຄິ່ງໜຶ່ງບໍ່ໃຫ້ຖ້ວມ. ເຈົ້າ ກະວ່າປາວາງໄຂ່ໄດ້. ເຈົ້າ. ອໍ ເປັນວິຖີຊີວິດຫາກິນແບບຊາວບ້ານເຮົາ. ໄດ້ໝູປ່າເນາະ. ເຈົ້າ ໂທໃຫ້ເພິ່ນມາເອົາແຫຼະ. ເອີ ໂທແລ້ວ. ເພິ່ນເອົາຊິງເພິ່ນມາເອງບໍ່ພໍ່? ເຈົ້າ. ສ່ວນຫຼາຍຄົນພີ່ນ້ອງລາວເຮົານີ້ບໍ່ມາຊື້ດຸ? ລາວນີ້ເຂົາຕັ້ງຮ້ານຢູ່ນີ້ ບ່ອນເຮັດໂຮງງານມັນ. ອໍ ໃກ້ໂຮງງານມັນຕົ້ນທີ່ເປີດຮ້ານໃໝ່ນະບໍ່? ເອີ. ອໍ ກິນຢູ່ຫັ້ນ ຫວຽດມາກິນ. ໂດຍ ໂດຍ. ສ່ວນຫຼາຍກໍຄືລູກຄ້າກໍຫວຽດເນາະ ແຕ່ຄົນເຮັດນະຄົນລາວ. ລາວ. ເອີ ພໍ່ຄືບໍ່ຕົກປູດພູດຂາຍເລີຍ? ຢ້ານບໍ່ໝົດເຂົາເອົາ ມັນຄ້າງ. ອໍ ກິນບໍ່ໝົດຈິ ເອົາຫຍັງມາເອົາເຂົ້າກິນນຳກັນນັ້ນ. ຂາຍແລ້ວຊື້ເຂົ້າກິນ. ອັນນີ້ນີ້ຂາຍເປັນໂຕແຫຼະ ເອົາເງິນໄປຊື້ເຂົ້າເນາະພໍ່ເນາະ. ຄິດວ່າຊິໄດ້ປະມານຈັກລ້ານໂຕນີ້? ອັນນີ້ ໂດຍ. ແຕ່ກ່ອນນະ 15 ໂລ ເຮົາໄດ້ 1,350,000. 15 ໂລ ພອງອອງໄດ້. ອັນນີ້ພໍເອົາບໍ່ໄດ້ ເບິ່ງ 20 25 ຊັ້ນເດ້. ໂດຍ ຂາຍໂລລະແສນເນາະ. ເຈົ້າ. ຄືຕ່ຳສຸດແລ້ວໂລລະແສນນີ້. ຢູ່ບ້ານເຮົານີ້ ຄັນວ່າເຮົາຈຳບໍ່ຜິດ ໂລໜຶ່ງປະມານ 200,000 200,000 ກວ່າ. ແຕ່ກ່ອນນີ້ໂລ 85. ເພາະວ່າຢູ່ເຊໂນນະ ມັນຫາຍາກ ມັນຫາບໍ່ຄ່ອຍມີແຫຼະ. ໂອ້ ຄັນໄດ້ເປັນໂຕຊິ ເຂົາເຈົ້າຂາຍງ່າຍ ບ້ານເຮົານະ ເຂົາເຈົ້າຕົກພູດຂາຍຄາວດຽວ. ເຮົາຢູ່ບ້ານນີ້ ເຂົາເຈົ້າແບບ ສ່ວນຫຼາຍເຂົາເຈົ້າຊິລວມເງິນກັນແລ້ວກໍມາຊື້ຊີ້ນະ. ສົມມຸດວ່າໝູໃຫຍ່ນີ້ 80 90 ກໍຕັດເອົາ ຫົວນີ້ໄຊນີ້ກໍໃຫ້ຄືນ. ອໍ ໃຫ້ກິນຄືນ. ໂດຍ ໂດຍ ເພິ່ນໄປຂາຍ ເພິ່ນໄປຂາຍນະເນາະ ຫົວ ອັນໄສ້ພຸງຫຍັງຊີ້ ກໍສົ່ງຄືນ ເຂົາສົ່ງຄືນ ຕີນເຂົາສົ່ງຄືນ. ແຕ່ວ່າຄັນໝູນ້ອຍຊີ້ນີ້ ເຂົາເຈົ້າເອົາໄປເບິດເລີຍ. ແຕ່ວ່າເປັນຕາໜັກແຮງເດ້ພີ່ນ້ອງເອີຍ ໜັກ ໜັກເນາະພໍ່ເນາະ. ໂອ້ຍ ພໍເອົາບໍ່ໄດ້ແລ້ວ ພໍເອົາ. ອັນນີ້ມັນຄືໂຕມັນບໍ່ໃຫຍ່ປານໃດໃນນີ້ເນາະ ຈັ່ງເອົາມາເປັນໆໄດ້ເນາະ. ຈ້າ ຈ້າ ຄັນໂຕໃຫຍ່ນີ້ຄືເອົາເປັນໆບໍ່ໄດ້ ມີແຕ່ຍິງຢ່າງດຽວ. ຄັນບໍ່ໄດ້ຍິງແຫຼະ ເອົາ ເອົາບໍ່ໄດ້. ຍັງມີຫຼາຍຢູ່ບໍ່ພໍ່ ຢູ່ພູນີ້ ຫຼາຍບໍ່? ຄັນເຮັດໄຮ່ນີ້ບໍ່ກ້ຽງເລີຍ ເຂົາ ມັນມາກິນ ຮອດຍາມໝາກເຂົ້ານີ້ບໍ່ຍັງ ບໍ່ຍັງເລີຍ. ມີແຕ່ວ່າເຮົາໄປເພິກເອົາເນາະ ໄປເພິກ ໄປເຝົ້າ ໄປປືດ ຈະໄປເພິກບໍ່ໄດ້ເດ້. ຊາວບ້ານເຂົາບໍ່ໄດ້ປືດ. ໄປເພິກບໍ່ໄດ້ ເຮັດແຕ່ແຫ້ວເອົາ. ເອົາໄຮ່ ເອົາໝາກບົກ. ຍາມນີ້ກິນໝາກບົກໄດ້ນີ້ເນາະ ຍາມນີ້ເນາະ. ເຈົ້າ ກິນໝາກບົກ ກິນໜໍ່ໄມ້ ກິນໜໍ່ບົກ ກິນໜໍ່ໄມ້. ພໍດີ ອັນນີ້ພີ່ນ້ອງເອີຍ ແບບສ່ຳນີ້ມັນບໍ່ມັນນະພໍ່ເນາະ ຄັນໃຫຍ່ກວ່ານີ້ມັນມັນໂພດ. ມັນກໍບໍ່ມັນດອກ ໝູປ່າ ມັນໝູປ່າ. ສ່ຳນີ້ມັນພໍດີເລີຍແຫຼະພີ່ນ້ອງເອີຍ ສ່ຳນີ້ ປຸບ ອັນນີ້ກຳລັງເປັນບ່າວບໍ່ພໍ່ ໝູສ່ຳນີ້? ຍັງບໍ່ທັນຮອດບ່າວດອກ. ຍັງບໍ່ທັນຮອດບ່າວບໍ່? ຍັງນ້ອຍຢູ່ສ່ຳນີ້ນະ. ຄັນບ່າວນີ້ໃຫຍ່ກວ່ານີ້. ສ່ວນຫຼາຍກໍມີແຕ່ຄົນລາວເນາະມາຊື້ເນາະ ເພິ່ນເປີດຮ້ານອາຫານແລ້ວເພິ່ນມາຊື້ນີ້. ເຂົາຊື້ແລ້ວເຂົາສົ່ງໃຫ້ຫວຽດ. ໂອ້ ໂດຍ ໂດຍ ຄັນເປັນ ເພິ່ນເອົາເມືອເປັນໆຊີ້ບໍ່ ເພິ່ນຂ້າກັນ? ເປັນໆພຸ້ນນະ. ໂອ້ ໂດຍ ຄິດວ່າຊິໄດ້ຈັກລ້ານໂຕນີ້ ຄິດວ່າ? ຈັກແລ້ວ ອີງຕາມກິໂລແລ້ວ. ອີງຕາມກິໂລເລີຍ. ສົມມຸດເພິ່ນເອົາຊິງແຂງມາຕິດເລີຍຊະ ກິໂລແຂງ. ເອົາແລ້ວ ເຮົາບໍ່ຮູ້. ໂດຍ ເພິ່ນມາຊື້ນຳເຮົາ ເພິ່ນຕ້ອງເອົາຊິງແຂງມາຢູ່ແລ້ວ. ຊັ້ນແຫຼະ ທຳມະດາເຂົາແຫຼະ. ເຮົາບໍ່ຮູ້ ກະນີ້ ແຕ່ວ່າເຮົາວ່ານີ້ໄດ້ຢູ່ປະມານ 22 23 ໂລນີ້ນະ ໜັກເນາະພໍ່ເນາະ. ໜັກເດ້ພີ່ນ້ອງເອີຍ ບໍ່ຢາກນີ້ປານໃດ ມັນ ຖ້າພໍ່ລາວຫາມມາກະລູກ ເມື່ອຍເຕີບໄດ໋ນີ້ເນາະ. ໂອ້ຍ ພັກ ຈັກຊຸດພັກ ຈັກໜ້ອຍປຸງ ຈັກໜ້ອຍປຸງແນ່ເນາະ. ເຈັບບ່າແລ້ວ. ໂອ້ຍ ພໍ່ເຈັບບ່າ ພັກກ່ອນ. ໂດຍ ອັນລູກທີ່ໄປນຳນີ້ ອັນນ້ອງຂອງບຸດນີ້ບໍ່ບຸດ? ຜູ້ຊາຍສອງຄົນນັ້ນ. ປີນີ້ໄດ້ຈັກໂຕແລ້ວພໍ່ ປີນີ້? ສອງໂຕ. ປີ ໂຕທີສອງນີ້. ໂຕໜຶ່ງກັບເອົາໄດ້ໂຕບິດແລ້ວກໍ 15 ໂລ. ຂາຍໄດ້ 1,350,000. ອໍ 1,350,000. ເຈົ້າ. ອໍ ພໍດີຊື້ສອງເປົາເລີຍ ເຂົ້າ ຊື້ເຂົ້າສອງເປົາເລີຍ. ນ້ອຍກວ່ານີ້ຕອນນັ້ນເນາະ. ນ້ອຍ 15 ໂລ. ປົກກະຕິນີ້ແບບເຄີຍໄດ້ບໍ່ພໍ່ ແບບໂຕໃຫຍ່ໆ ຫຍັງຊີ້ນະ ໂຕໃຫຍ່ໆ ແບບ 100 ໂລ? ເຂົາໄດ້ຢູ່. ພໍ່ເຄີຍໄດ້ບໍ່ເປັນ 100 ໂລ? ແຕ່ກ່ອນໄດ້ ດຽວນີ້ບໍ່ໄດ້ ບໍ່ໄດ້. ແຕ່ກີ້ນີ້ ມື້ກ່ອນນີ້ໄດ້. ໂອ້ ໄດ້ ພໍ່ທັງກວ້າງ ພໍໄດ້. ຜ່ານ ມັນຖືກແຫ້ວນີ້ບໍ່? ຖືກນີ້ ມື້ໜຶ່ງໄປຢາມຮອດສາມພຸ້ນ ຖືກ ສາມໂຕ ສາມໂຕກໍຖືກໄດ້. ບ່າວວຸດເຄີຍເຫັນບໍ່ນາງ ແບບເພິ່ນເອົາມາສອງສາມໂຕຊີ້ນະ? ແຕ່ປຸ້ນຮ້ອຍພຸ້ນພໍເຮັດ. ອໍ ໂດຍ ເຮັດ ເຮົາເຮັດໄວ້ເປັນຮ້ອຍຫຼັງ. ເຈົ້າ ເຮັດຕາມກົກໝາກບົກ. ໂດຍ ເຮັດຕາມລອບຕົ້ນບົກໄວ້ເນາະພໍ່ເນາະ. ທາງໝ່ອງໃດມັນເຄີຍທ່ຽວ ມັນຂອງເຄີຍຍ່າງຊີ້ເນາະ. ຍາມໜາວນັ້ນຄັກແລ້ວ. ໂດຍ ຍາມໜາວ ຍາມເດືອນ 3 ເດືອນ 4 ນີ້ເນາະ. ເດືອນ 2 ເດືອນ 3 ນີ້ ໃກ້ຊິຮອດນີ້. ໂດຍ ໂດຍ ພໍ່ໝາຍຄວາມວ່າພໍ່ຮູ້ຈັກເບິດທີ່ປ່າໃນພູຫະ? ເອີ ໄຮ່ພໍ່ຢູ່ພຸ້ນແຕ່ຍັງໜຸ່ມ. ໂອ້ ມີແຕ່ປ່າລາວພໍ່ໝົດປະຈຳຕະຫຼອດ. ເອີ ແຕ່ກີ້ປະຈຳຢູ່ພຸ້ນບໍ່ນະ? ບໍ່ມີດິນຢູ່ນີ້ເດ້. ເອີ ເຈົ້າກໍນອນຢູ່ພູກັນ. ເອີ ແຕ່ຍັງນ້ອຍນອນ. ເຄີຍນອນຢູ່ພູແຕ່ຍັງນ້ອຍພຸ້ນ. ຂ້າມເຊໄປໄດ້ເນາະພໍ່ເນາະ. ເຈົ້າ ຂຶ້ນພູພຸ້ນແຫຼະ. ເອີ ພວກກະລອກກະແຕກໍມີຢູ່ບໍ່ພໍ່? ໄດ້ ມີຄືກັນ. ໄດ້. ເອີ ຍັງມັນຮ້ອງຢູ່ ກະຮອກກະແຕ ໄດ້ຍິນມັນຮ້ອງ. ເອີ ມາກິນ. ໂດຍ ໂດຍ ມາກິນຫຼາຍນີ້. ກະຮອກກະແຕນີ້ເນາະ ພໍໄດ້ກິນເນາະ. ເຈົ້າ ພໍ່ກໍບໍ່ໄດ້ມີແນວຍິງເອົາບໍ່? ບໍ່ມີແນວຍິງ. ໂອ້ຍ ຕາກໍບໍ່ເຫັນນີ້ແລ້ວ. ຄັນສ່ຳເຮົານີ້ຄືຊິຄັກຢູ່ເນາະ. ໂອ້ ເອີ ໂດຍ ໂດຍ ຄົນໄທບ້ານນີ້ກໍບໍ່ໄດ້ຄ່ອຍຂຶ້ນຫາກິນບໍ່ພໍ່? ບໍ່ຄ່ອຍມີ. ບໍ່ມີປືນ. ໂດຍ ໂດຍ ໃສ່ແຕ່ກັບ ໃສ່ແຕ່ກະລັບ. ກະລັບກໍພໍໄດ້ຢູ່ເນາະ. ໜູຫວາຍຍັງມີຢູ່ບໍ່ພໍ່? ໜູຫວາຍ ໜູຫວາຍ ໂອ້ ມື້ວານເຂົາຂາຍໜູຫວາຍ. ເອີ ນີ້ເຮືອນນີ້ຂາຍ ຂາຍມາ. ເອີໆໆ ແປດໂຕ. ໂອ້ຍ ຄືບໍ່ ໂຕໜຶ່ງ 25,000. ຄືບໍ່ພໍ້ເດ້ ເຮົາມັກແທ້ໆເດ້. ເພິ່ນບໍ່ໄດ້ໄປໃສ່ບໍ່ຊະມື້ນີ້ວະ? ເຮືອນໂຕນັ້ນລະ ເອົາສອງໂຕ. ເອີ ມາອ້າຍ ມາ ມາ ເກັບເງິນກັນຕົກພູດນີ້ ໄດ້ແຕ່ເບິ່ງເນາະ. ໂອ້ ຂະມັງເດ້ພີ່ນ້ອງເອີຍ. ພຸ້ນນະ ຊວນໃຜກໍບໍ່ມີ ຄິດຢາກຢູ່ ແຕ່ວ່າ ໂອ້ ເອົາຜູ້ດຽວຊິເອົາເບິດບໍ່? ໄຫວບໍ່? ບໍ່ ຊິອອກແລ້ວ ເອົາອອກທາງລົດແລ້ວ ໄປຖາມເຂົາ ຢ້ານເຂົາເຄີຍຈຸງກັນ ຖາມເຂົາ ຄັນໂຕຄົບກໍຈຸງກັນ ຕາມເຂົາ ເຂົາຢາກເຮັດພູດຕາມເຂົານັ້ນ. ເອີ ໂດຍ ໂດຍ ຫຼາຍເອົາ. ໄປຖາມເບິ່ງດູພໍ່. ເຈົ້າ. ຄັນວ່າເພິ່ນເອົານະ ຢ່າລືມເອົາໄວ້ໃຫ້ເຮົາເດີ. ເຈົ້າ ເຈົ້າ. ຈັກ 300,000 ນີ້. ເຈົ້າ ເຈົ້າ. ຄັນຢູ່ບ້ານນອກເຂົາເຈົ້າພໍກິນໄດ້ ເຂົາເຈົ້າຊິຊື້ຢູ່ມັ້ງ ຢູ່ບ້ານນອກພຸ້ນເຮົາວ່າ. ເອີ ເຂົາ ເນາະ ເຂົາໄດ້ແລ້ວເຂົາຈຸງກັນເລີຍ. ຈຸ້ມກັນແລ້ວມາຕົກພູດໃສ່ເລີຍນະ. 20 ພູດ 20 ປາຍພູດນີ້ກໍໄດ້ແລ້ວ 2 ລ້ານກວ່າ ກໍໄຄກວ່າ ອັນນີ້ເຮົາໄດ້ກິນນຳເດ້ ໄຄກວ່າໃຫ້ຫວຽດເນາະ ດູນັ່ງໆເນາະ. ອັນລາວໄດ້ມາແຕ່ເຊົ້ານີ້ບໍ່ລະ ຫຼືວ່າໄດ້ບຸດ? ເພິ່ນໄດ້ມື້ເຊົ້ານີ້. ໂດຍ. ລາວໄປຢາມມື້ເຊົ້ານີ້ບໍ່ ຫຼືວ່າ? ແຕ່ວ່າມີແຕ່ລາວ ແຕ່ວານນີ້ ພໍຢາມແຕ່ວານນີ້ ແຕ່ລາວຖືກແທ້ແລ້ວ. ໂອ້ ເຊົ້ານີ້ກໍພາລູກໄປ. ເອີໆໆໆ ຢາມແຕ່ມື້ວານ ໄລ່ພໍ້ແຕ່ມື້ວານນີ້. ໂອ້ ຄອງເອົາກໍມັດເອົານະ ປະຍັງເລີຍ. ໂດຍ ຍາມມື້ເຊົ້າມາຕາມລູກໄປນີ້. ໂອ້ ໂດຍ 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 ອັນນີ້ວິທີຫາກິນຂອງເພິ່ນເດ້ພີ່ນ້ອງເອີຍ ດາດາມາກໍໄດ້ ເວົ້າງ່າຍຄືນີ້ແນວດັກປານີ້ເນາະນາງເນາະ. ເພິ່ນເອີ້ນຈັ່ນແມ່ນບໍ່? ໂດຍ. ອັນນີ້ຈັ່ນນ້ອຍ ບໍ່ແມ່ນຈັ່ນໃຫຍ່ ຄັນຈັ່ນໃຫຍ່ກໍຊິໃຫຍ່ກວ່ານີ້ແດ່ເນາະນາງເນາະ. ໂດຍ. ເອີ ເຈົ້າ ເຈົ້າ ຖ້າພໍລາວອອກໄປບ້ານນອກກ່ອນ ບ້ານແກ້ງທອງນອກ ວ່າຊັ້ນ ໄປຖາມເຂົາເຈົ້າ ເພື່ອເຂົາເຈົ້າຕົກພູດໝູເນາະ. ເອົາ ເຮົາກະຈັ່ງໃດນະພີ່ນ້ອງເອີຍ ກໍຖືວ່າໂຕໃຫຍ່ເຕີບເລີຍເນາະນາງເນາະ. ກິນເລື້ອຍເດ້ບຸດໂຕເນາະ. ກິນຢູ່ ໄດ້ກິນຢູ່ ກິນ ບາງເທື່ອກໍຂາຍ ບາງເທື່ອກໍກິນ ບາງເທື່ອກໍຂາຍ. ໂດຍ. ແຕ່ສ່ວນຫຼາຍກໍຊິຂາຍແນວນັ້ນຫຼາຍກວ່າເນາະ. ໂດຍ. ເພາະວ່າທັງນີ້ທັງນັ້ນກໍຄືເຮົາບໍ່ມີເງິນຊື້ເຂົ້າ ກໍຕ້ອງຂາຍແມ່ນບໍ່ເນາະ? ໂດຍ. ໂດຍ ໂດຍ ບໍ່ໄດ້ໄປເຮືອນນ້ອງຫົວບໍ່ມື້ນີ້? ບໍ່ ເອົານ້ອງ ເອົານ້ອງ. ໂດຍ. ເອີ ບໍ່ໄດ້ຊື້ຫຍັງມາຝາກອີນາງເພິ່ນເລີຍພີ່ນ້ອງເອີຍ ມື້ນີ້ກໍໄດ້. ຄັນໄດ້ 2 ລ້ານກວ່ານີ້ກໍໄດ້ເຂົ້າສອງສອບສາມສອບເນາະ. ໂດຍ. ເອີ ເຂົ້າທາງທີມງານຊື້ມາເບິດແລ້ວບໍ່ຊັ້ນເນາະ? ຍັງ ຍັງຢູ່. ໂດຍ. ເອີ ໄຄຢູ່ດອກພີ່ນ້ອງເອີຍ ຝົນມັນກະບໍ່ໄດ້ຕົກແລ້ວຕອນນີ້ເນາະ ວຸດເນາະ. ໂດຍ. ມີແຕ່ວ່າໜ້າໜາວເຂົ້າມາເທົ່ານັ້ນແຫຼະ. ປົກກະຕິນອນໃສລະ? ນອນເຮືອນສາວຫົວ. ຈັກຄົນນອນນຳກັນຢູ່ຫັ້ນ? ຫ້າຄົນ. ຫ້າຄົນ. ໂດຍ. ມີໃຜແດ່ເຮີ້ຍ? ສາວພອນ ແລ້ວກະສາວເຕງ ແລ້ວກະສາວຫົວ ແລ້ວກະເຮົາ. ອໍ ຫ້າສາວເລີຍ. ໂດຍ. ຢູ່ນຳກັນ. ຕອນແລງໆມາບໍ່ມີຜູ້ບ່າວມາເອີ້ນຈັກເທື່ອເລີຍບໍ່? ບໍ່. ໂອ້ ພີ່ນ້ອງເອີຍ ຜູ້ສາວມີແຕ່ຄົນງາມໆ ຜູ້ບ່າວບ້ານນີ້ບໍ່ມີຕາບໍ່ ຜູ້ບ່າວບ້ານນີ້. ຜູ້ສາວນອນຢູ່ເຮືອນດຽວກັນກອງເຈັງເພັງຢູ່. ເອີ ໂດຍ ໂດຍ ບໍ່ໄດ້ໄປພຸ້ນບໍ່? ຄ່ຳໆໄປເດີ. ໂດຍ. ເອົາ ໂອເຄ ໂອເຄ ສະຫຼຸບບໍ່ໄດ້ຊື້ຫຍັງມາຝາກເດີມື້ນີ້ເດີ. ໂດຍ. ມື້ໜ້າຊັ້ນເນາະນາງເນາະ. ໂດຍ. ໄດ້ກິນນຳກັນເລື້ອຍຢູ່ດອກພີ່ນ້ອງເອີຍ. ເອົາ ໂອເຄ ສະບາຍດີ. ເມື່ອຍ.